ສະບາຍດີແຂຫັນປ້ອມ, ມື້ນີ້ຈະມາເລົ່າເລື່ອງໃຫ້ຟັງເນາະ. ເລື່ອງນີ້ມີຊື່ວ່າເມົາລົດເນາະ. ກາລະຄັ້ງໜຶ່ງ ຂ້າພະເຈົ້າເອງໄດ້ຂີ່ລົດໄປທາງຄົດທາງຄ້ຽວເນາະ, ໄປກັບໝູ່ ແລ້ວກະມີອາການເມົາລົດແຮງ ຫ້າມບໍ່ຢູ່. ບັດນີ້ ຈັ່ງໃດກະຊິຮາກເນາະ. ບັດນີ້ກໍເລີຍວ່າ ຂໍຖົງຢາງນຳເຂົາເຈົ້າແດ່. ເຂົາກໍເອົາຖົງຢາງມາໃຫ້ ກະຮາກໃສ່ ກະກອງໆໆໆໄວ້ຕີນລົດແຫຼະ. ເນື່ອງຈາກວ່າທາງຄົດທາງຄ້ຽວຫຼາຍເນາະ ກໍເລີຍວ່າຫຼາຍກອງເຕີບ. ບັດນີ້ໄປຮອດບ່ອນໜຶ່ງເນາະ ກໍເລີຍວ່າ ໂຊເຟີຖາມວ່າ ເຊີນບັນດາຜູ້ໂດຍສານ ບຸປ່າຜ່າດົງ ໄປເບົາໄປໜັກຕາມອັດຕະຍາໄສໄດ້ເນາະ. ໝູ່ຂ້ອຍກໍແລ່ນຈະດິດຈະດິດເຂົ້າປ່າໄປແລ້ວ. ຂ້ອຍກໍເອົາຖົງອັນນັ້ນແຫຼະ ຖົງຮາກຫັ້ນແຫຼະ ແລ່ນນຳກົ້ນໄປ. ເພິ່ນກຳລັງຊິອັນນັ້ນເນາະ ກຳລັງຊິຈີດໆຫັ້ນແຫຼະ. ຂ້ອຍກໍດຶກຖົງຮາກ ພິວ ປະຊາດ ຕົກປ່າພຸ້ນ ຈີກຊາດລົງເນາະ. ຍັງ ນາງນັ້ນຍັງບໍ່ທັນແລ້ວ ເພິ່ນລຸກແລ່ນ ແລ່ນມາຫາຂ້ອຍແບບໜ້າຕົກໃຈ. ຂ້ອຍກໍຖາມ ເປັນຫຍັງ? ລາວວ່າ ຈັກແມ່ນໃຜຢູ່ໃນປ່າຫັ້ນ ດັງຈວດໆຈາດໆ. ຂ້ອຍວ່າ ໂອ້ຍ ຂ້ອຍຖິ້ມຖົງຮາກນະ. ເພິ່ນວ່າ ອ້າວວະ ໄປຕໍ່ກັນຊັ້ນນະ ເພິ່ນວ່າອີກເນາະ. ໂອເຄ ອັນນີ້ກໍຜ່ານໄປ. ມາບັດນີ້ ຮອດບ່ອນຜູ້ໂດຍສານລົງລົດໄປເນາະ ມີແມ່ຕູ້ອັນໜຶ່ງແຫຼະນັ່ງໃກ້ຂ້ອຍນະ. ເພິ່ນກະຫຼາຍຕາແດ່ເນາະ ຖົງເຄື່ອງເພິ່ນກະຫຼາຍແດ່ເນາະ ຫອບໆເອົາ ແລ້ວກໍມາຫອບເອົາຖົງຮາກຂ້ອຍໄປນຳ. ແຕ່ເພິ່ນວ່າ ອັນນີ້ມັນຄືແປກໆ ແມ່ນຖົງເຄື່ອງ ເພິ່ນວ່າ ມັນກໍຫິ້ວມາຊອກ. ໂອ້ຍ ບໍ່ແມ່ນ ເພິ່ນວ່າ ຖິ້ມເນາະ. ເອົາ ເລື່ອງນີ້ກໍຈົບເທົ່ານີ້ເນາະ. ສະບາຍດີ ຂອບໃຈ.